ສູນກາງແນວລາວສ້າງຊາດ ໄດ້ສະເໜີໃຫ້ສະພາແຫ່ງຊາດເພີ່ມທະວີວຽກງານລົງຮາກຖານ, ໂດຍສະເພາະກໍແມ່ນສະມາຊິກສະພາປະຊາຊົນແຂວງ ແລະ ກໍປະຈຳເມືອງ ໃຫ້ມີການຕິດຕາມ, ກວດກາ, ຊຸກຍູ້ ແລະ ກໍແກ້ໄຂຄຳຮ້ອງຂໍ, ຄຳສະເໜີຂອງປະຊາຊົນ. ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 19 ພະຈິກ, ທ່ານ ມອນໄຊ ເຫຼົ່າມົວຊົງ ຮອງປະທານສູນກາງແນວລາວສ້າງຊາດ ໄດ້ປະກອບຄຳເຫັນຂອງສູນກາງແນວລາວສ້າງຊາດ ຕໍ່ບົດລາຍງານຂອງສະພາແຫ່ງຊາດ, ເຊິ່ງບາງຕອນທ່ານໄດ້ກ່າວວ່າ, ກ່ອນອື່ນສະແດງຄວາມຊົມເຊີຍມາຍັງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດທີ່ໄດ້ເຄື່ອນໄຫວກ້າຫານ, ຈິງໃຈປະກອບຄຳຄິດຄຳເຫັນທີ່ສ້າງສັນໃນກອງປະຊຸມສະພາແຫ່ງຊາດແຕ່ລະຄັ້ງ. ແຕ່ຜ່ານການເຮັດບົດບາດຕິດຕາມກວດກາໄລຍະ 5 ປີຜ່ານມາ, ກໍພົບເຫັນ ແລະ ສັງລວມບັນຫາຈຳນວນໜຶ່ງທີ່ຈະຕ້ອງໄດ້ເອົາໃຈໃສ່, ເປັນຕົ້ນການຮັບຮອງນິຕິກຳ, ຂໍໃຫ້ເພີ່ມທະວີໃນການຄົ້ນຄວ້າໃຫ້ລະອຽດເລິກເຊິ່ງ ແລະ ຊັດເຈນຕື່ມ ກ່ອນທີ່ຈະຮັບຮອງ. ການຕິດຕາມກວດກາຊຸກຍູ້ປະຕິບັດກົດໝາຍ ກໍຄືນິຕິກຳລຸ່ມກົດໝາຍ, ບາງຈຸດຍັງບໍ່ທັນແຂງແຮງ ເຊັ່ນ ບັນຫາບໍ່ແຮ່, ບັນຫາພື້ນຖານໂຄງລ່າງ, ບັນຫາຢາເສບຕິດ, ການຂາດແຄນແຮງງານ, ການຕົວະຍົວະຫຼອກລວງຜ່ານສື່ອອນລາຍ ແລະ ອື່ນໆ. ຂໍໃຫ້ຕິດຕາມກວດກາຊຸກຍູ້ພາກສ່ວນກ່ຽວຂ້ອງ ເຂັ້ມງວດທາງດ້ານການບັງຄັບໃຊ້ ແລະ ປະຕິບັດກົດໝາຍ. ແຕ່ຜ່ານການເຮັດບົດບາດຕິດຕາມກວດກາໃນໄລຍະ 5 ປີຜ່ານມາ, ຕໍ່ກັບກໍໄດ້ພົບເຫັນ ແລະ ກະສັງລວມໄດ້ບັນຫາຈຳນວນໜຶ່ງທີ່ຈະຕ້ອງເອົາໃຈໃສ່ດັ່ງນີ້. ບັນຫາໃຫຍ່ອັນທີໜຶ່ງ ເຫັນວ່າ ການຮັບຮອງນິຕິກຳນີ້ ໃນໄລຍະ 5 ປີຜ່ານມາ ຍັງສັງເກດເຫັນວ່າ ຍັງມີບາງຈຸດຢູ່ໃນຂອດການຄົ້ນຄວ້າ ຍັງບໍ່ທັນລະອຽດຊັດເຈນເທົ່າທີ່ຄວນ. ອັນນີ້ແມ່ນຂໍ້ສະເໜີໃຫ້ເອົາໃຈໃສ່ ຜ່ານການຕິດຕາມໃນໄລຍະ 5 ປີຜ່ານມາ ເຫັນຈຸດທີໜຶ່ງ. ຂໍຍົກຕົວຢ່າງ ການປັບປຸງລາຄາກະແສໄຟຟ້າ ຮັບຮອງໄປແລ້ວ, ແຕ່ໃນຕົວຈິງບາງດ້ານແມ່ນບໍ່ສາມາດຈັດຕັ້ງປະຕິບັດໄດ້. ໂຄງການທາງດ່ວນ BRT ຮັບຮອງແລ້ວ, ແຕ່ກໍຍັງມີຄວາມຫຍຸ້ງຍາກຫຼາຍດ້ານໃນການຈັດຕັ້ງປະຕິບັດຕົວຈິງ. ເຊິ່ງອັນນີ້ມັນສ່ອງແສງໃຫ້ເຫັນເຖິງຄວາມລະອຽດຊັດເຈນໃນການຄົ້ນຄວ້າ. ຂໍໃຫ້ທີໜຶ່ງ. ບັນຫາໃຫຍ່ ຈຸດໃຫຍ່ອັນທີສອງນີ້ ຕິດຕາມກວດກາຊຸກຍູ້ການປະຕິບັດກົດໝາຍ ກໍຄືການປະຕິບັດບັນດານິຕິກຳລຸ່ມກົດໝາຍ ກະເຫັນວ່າບາງຈຸດ 5 ປີຜ່ານມາແມ່ນຍັງບໍ່ທັນແຂງແຮງ. ເປັນຕົ້ນແມ່ນພວກເຮົາເຫັນນຳກັນ ເຊັ່ນວ່າບັນຫາບໍ່ແຮ່, ບັນຫາພື້ນຖານໂຄງລ່າງ, ບັນຫາຢາເສບຕິດ, ບັນຫາການຂາດແຄນແຮງງານ, ບັນຫາການຕົວະຍົວະຫຼອກລວງທາງອອນລາຍ ແລະ ອື່ນໆ ຖືວ່າເກີດມີປາກົດການຫຍໍ້ທໍ້ເກີດຂຶ້ນຢ່າງກວ້າງຂວາງ. ແຕ່ວ່າກະເຫັນວ່າກົນໄກການແກ້ໄຂກະເຫັນວ່າຍັງບໍ່ທັນແຂງແຮງ. ສຳລັບແຜນການ 5 ປີ 2026 ຫາ 2030 ແລະ ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ສະເໜີເພີ່ມທະວີວຽກງານລົງຮາກຖານ, ໂດຍສະເພາະສະມາຊິກສະພາປະຊາຊົນແຂວງປະຈຳເມືອງ ຕິດຕາມກວດກາ, ຊຸກຍູ້ການແກ້ໄຂຄຳຮ້ອງ, ຄຳສະເໜີຂອງປະຊາຊົນ, ພ້ອມທັງລາຍງານຜົນການແກ້ໄຂຕິດຕາມກວດກາຊຸກຍູ້ໂຄງການລະດັບຊາດ ເຊັ່ນ ໂຄງການທາງດ່ວນວັງວຽງ-ບໍ່ເຕັນ, ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ໂຄງການກໍ່ສ້າງທາງລົດໄຟວຽງຈັນ-ຄຳມ່ວນ, ທ່າເຮືອບຸງອ່າງ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ອື່ນໆ. ນອກຈາກນີ້ກໍໃຫ້ຊຸກຍູ້ການຜະລິດກະສິກຳຕາມແລວລົດໄຟ, ແລວທາງດ່ວນເພື່ອຜະລິດສິນຄ້າສົ່ງອອກ, ໂຄງການສ້ອມແປງທາງຫຼວງແຫ່ງຊາດເລກທີ 13 ແລະ ອື່ນໆ. ຕໍ່ກັບການສ້າງຄວາມ